ໂອເຄ ສະບາຍດີເພື່ອນໆທຸກຄົນເດີເນາະ. ມື້ນີ້ກໍຈະພາເພື່ອນໆໄປທ່ຽວຊົມສວນລຳໄຍ ສວນລຳໄຍໄຫທອງຄຳ ບໍ່ຫຼິ້ນເນາະ. ນີ້ຈະພາເພື່ອນໄປທ່ຽວຊົມສວນລຳໄຍຢູ່ບ້ານຂ້ອຍນີ້ແຫຼະ. ນີ້ກໍຈະເປັນບັນຍາກາດພາຍໃນສວນເຂົາເຈົ້າເນາະ. ລ້ຽງຕົວໝູ ກໍໃຫ້ເປັນຂອງສວນເຂົາເຈົ້າເນາະ ໃຫ້ເຂົາເຈົ້ານຳພາໄປ. ໂອ້ ໃນສວນເຂົາເຈົ້າກໍປູກຫຼາຍຢ່າງເດ້ ມີທັງສາລີ ມີທັງໝາກສີດາ. ລຽບແຄມນີ້ໄປເລີຍເນາະ. ລຽບໄປນີ້ ອັນນ່າ ໝາກລຳໄຍ. ໂດຍໆ ປູກຫຼາຍຢ່າງເນາະ ເດເນາະ. ລຽບໄປເບິ່ງກັນ. ໂດຍໆ ໂດຍໆ ຂອງສວນເຂົາເຈົ້າມາສົ່ງຮອດນີ້ເນາະ. ປາໂທ້ ເພື່ອນໆ ໝາກມ່ວງນີ້ຄວາມໃຫຍ່ ໃຫຍ່ກວ່າມືຂ້ອຍເຕີບນີ້ ໝາກມ່ວງນີ້ ໝາກມ່ວງໃຫຍ່ສຸດເລີຍພີ້. ພໍດີທໍ່ໜ້າຂ້ອຍເລີຍ ໝາກມ່ວງນີ້ຄວາມໃຫຍ່. ຕົ້ນໝາກຫຸ່ງນ້ອຍໆ ຕົ້ນນ້ອຍໆ ໝາກບັກຫຼາຍ ບັກໃຫຍ່. ນີ້ ຕົ້ນມະລະກໍ ໝາກມະລະກໍ. ນີ້ເດີເພື່ອນໆ ຕອນນີ້ກໍມາຮອດແລ້ວເນາະ ມາຮອດສວນລຳໄຍເຂົາເຈົ້າແລ້ວ. ຍ່າງລຽບແຄມຮົ້ວມາເມື່ອກີ້ນີ້ ດຽວນີ້ກໍໄດ້ມາຮອດແລ້ວ. ປາໂທ້ ບັກຫຼາຍເພື່ອນ ລຳໄຍເຂົາເຈົ້ານີ້ ນີ້ ລອງຊີມເບິ່ງຈັກໝາກ. ນີ້ ດຽວຈະພາເພື່ອນຍ່າງໄປຫຼິ້ນ. ປາໂທ້ ແມ່ນໝົດນີ້ເລີຍເພື່ອນໆ ນີ້ ສວນລຳໄຍເຂົາເຈົ້ານະ. ພຸ້ນ ລຽບໄປຈົນຮອດຕີນພູເລີຍເນາະ. ດຽວມາລອງຊີມຈັກໝາກເບິ່ງເພື່ອນໆ. ຫວານເນາະເພື່ອນ. ໄປເພື່ອນໆ. ປາໂທ້ ປູກເປັນຕົ້ນ ຕົ້ນລຳໄຍເຂົາເຈົ້າຈະປູກເປັນລະບຽບເລີຍເພື່ອນ ລຽນແຖວນີ້ໄປເລີຍ. ບັນຍາກາດແຖວນີ້ຄັກຫຼາຍເພື່ອນນີ້ ແມ່ນບ່ອນນີ້ເລີຍ ຕົ້ນລຳໄຍເຂົາເຈົ້າເນາະນີ້. ສຸດຍອດເພື່ອນໆ. ພຸ້ນນະເພື່ອນນີ້ ຈົນຮອດຕີນພູພຸ້ນນະ ເຂົາເຈົ້າປູກນະ. ອຸ້ຍ ສວນລຳໄຍນະເພື່ອນ ກວ້າງເຕີບເນາະເພື່ອນ. ສວນລຳໄຍຢູ່ບ້ານລາງຈິງ ເມືອງຮຸນ ແຂວງອຸດົມໄຊເພື່ອນໆ. ຜູ້ໃດໄດ້ກາຍມາກໍຢ່າລືມມາແວ່ຊື້ໄດ້ເດີນີ້. ມີສວນລຳໄຍເນາະ ມີໝາກມ່ວງຕື່ມອີກ. ໝາກມ່ວງກໍເປັນໝາກມ່ວງທີ່ວ່າໜ່ວຍໃຫຍ່ໆເນາະ. ດູນີ້ເພື່ອນໆ ຕົ້ນໝາກມ່ວງ ຕົ້ນໝາກມ່ວງນ້ອຍໆເນາະ ແຕ່ວ່າໝາກນີ້ບໍ່ໄດ້ນ້ອຍຄືຕົ້ນເດີນີ້ ຕົ້ນນ້ອຍແຕ່ວ່າໝາກໃຫຍ່ເນາະ. ສຸດຍອດ. ພີ້ ໝາກມ່ວງບັກໃຫຍ່ເພິ່ນ ແຕ່ຕົ້ນມານ້ອຍໆ. ໂອ້ ຍັງມີຕົ້ນໝາກຂຽບຕື່ມ ນີ້ໝາກຂຽບ. ແຖວບ້ານຂ້ອຍຈະເອີ້ນໝາກຂຽບ ແຕ່ວ່າພາສາແຕ່ລະບ້ານນີ້ກໍເວົ້າບໍ່ຄືກັນເນາະ. ໂອເຄ ດຽວຈະພາເພື່ອນອອກໄປຊື້ໝາກລຳໄຍຢູ່ນອກນະ. ນີ້ ນີ້ຈະເປັນແຄມທາງລົດ ເຂົາເຈົ້າກໍຈະແຕ່ງຕູບ ນີ້ ໄວ້ຂາຍໝາກລຳໄຍ ຂາຍໝາກໄມ້ນະ. ຢູ່ໝູ່ບ້ານລາງຈິງເດີນີ້. ມາ ດຽວຊື້ໝາກລຳໄຍສູ່ແມ່ເຖົ້າກ່ອນ. ວ້າ ໝາກມ່ວງບັກໃຫຍ່ເນາະ. ເບິ່ງໝາກມ່ວງຄວາມໃຫຍ່ ດຽວລອງຊັ່ງເບິ່ງເນາະ ໝາກມ່ວງນີ້ໄດ້ຈັກໂລ. ປາໂທ້ ໂລ 6 ຂີດ ໂລ 7 ຂີດ ເກືອບໄດ້ 2 ໂລ. ໝາກມ່ວງໃຫຍ່ແທ້ໃຫຍ່ວ່າ. ເອົາໝາກລຳໄຍເອົາແມ່ເຖົ້າ ມັດໜຶ່ງເທົ່າໃດນະ? ມັດໜຶ່ງ 15,000. ມັດ 15,000. ນີ້ມັດໜຶ່ງ 15,000 ລອງຊັ່ງເບິ່ງຈັກໂລ. ພໍດີໂລໜຶ່ງ ຖືວ່າໂລ 15,000 ກີບ. ດຽວຊິເລືອກເອົາກ່ອນ. ເອົາໂຕນີ້ຊະ ພໍດີໂລໜຶ່ງ. ໃສ່ຖົງໄດ້ໄໝເຖົ້າ? ກໍຈະເປັນເຈົ້າຂອງສວນລຳໄຍນະ ຂໍອະນຸຍາດເຂົາເຈົ້າເຂົ້າໄປຖ່າຍຄລິບ ແລ້ວກໍຊື້ລຳໄຍຊ່ວຍໂລໜຶ່ງ. ກັບກັນເດີ. ຂອບໃຈຫຼາຍ.